ສຳບາຍດີພີ່ນ້ອງທຸກຄົນ, ມື້ນີ້ຂ້ອຍກໍຊິມາສອນກ່ຽວກັບການໃສ່ໂຄດເນາະ. ສຳລັບຄົນທີ່ຍັງບໍ່ຮູ້ກັບການໃສ່ໂຄດຟີຟານີ້ ຢ້ຳອີກເທື່ອໜຶ່ງເນາະ, ສຳລັບຄົນທີ່ບໍ່ຮູ້ເທົ່ານັ້ນເນາະ. ໃສ່ໂຄດຟີຟາຊື່ໆ ກໍກ້ວຍເຂົ້າປາກອີຫຍັງກໍພີ່ນ້ອງ ແຊບ. ມຶງຢ່າເສືອກແພນດ້າ, ໜ້າທີ່ຂອງມຶງມີແຕ່ຕອນທີ່ກູຂ້າຄົນລະເລືອດມຶງເພີ່ມໃຫ້ກູເທົ່ານັ້ນ. ມຶງຢ່າເສືອກ. ອັນທີ່ມຶງກິນບໍ່ແມ່ນໝາກກ້ວຍ, ມັນແມ່ນຂະໜົມ. ຮູ້ສຶກວ່າສັດລ້ຽງກູມັນໂງ່ກວ່າຂອງຄົນອື່ນອີ່ຫຼີເດ້ນີ້. ຫຍອກຊື່ໆກໍບໍ່ໄດ້, ຫົວໜ້ານີ້ຈິງຈັງເອົາແທ້ວ່າ. ມຶງຍັງຊິຖຽງກູອີກ? ມຶງຊິເອົາບໍ່ສະກິນແພນດ້ານີ້ ກູຖາມດູ ຮະ? ເອົາຄັບ ເອົາຄັບ. ເອີ ຢາກໄດ້ລະງຽບ ງຽບ. ກະຂໍປະທານໂທດທີ່ມີປາກສຽງກັນເນາະ, ກໍແພນດ້າຂ້ອຍມັນກໍເລື່ອຍເປື່ອຍເປັນຊັ້ນແຫຼະ. ເອົາເປັນວ່າເຮົາມາເຂົ້າເລື່ອງກັນເລີຍເນາະ. ກ່ອນອື່ນກະກົດອອກເກມໄປກ່ອນເນາະ, ແລ້ວກະເຂົ້າໄປທີ່ກູເກີນເນາະ. ໄອ້ສັດ ນອກເລື່ອງອີກແລ້ວກູ. ບໍ່ແມ່ນເນາະທຸກຄົນເນາະ, ບໍ່ແມ່ນເຮັດຈັ່ງຊັ້ນເນາະ. ດຽວຂ້ອຍຊິພາເຮັດຢ່າງຈິງຈັງໃຫ້ເບິ່ງນະບາດນີ້. ກົດມາທີ່ບ່ອນໄມ້ຖາມ ແລ້ວກໍກົດປະກາດ ແລ້ວກໍເຂົ້າໄປທີ່ບ່ອນໄອເທັມໂຄດນະ, ເຫັນບໍ່? ໄອເທັມໂຄດ. ຄລິກເຂົ້າໄປເລີຍເນາະ, ຄລິກເຂົ້າໄປເລີຍ. ຄລິກເຂົ້າໄປມັນຈະເປັນເວັບຂອງທາງກາລີນາເພິ່ນເຮັດໃຫ້ເລີຍເນາະ. ມັນກໍຈະເປັນຈັ່ງຊີ້ເນາະ, ແລ້ວມັນຈະມີບ່ອນວ່າງຊີ້ໃຫ້ເຮົາໄປໃສ່ໂຄດ. ແລ້ວກະເຮົາກໍ ຫຼັງຈາກທີ່ເຮົາມີໂຄດແລ້ວເນາະ, ເຮົາກໍເຂົ້າໄປເບິ່ງໂຄດທີ່ ສົມມຸດວ່າໝູ່ເຮົາສົ່ງໃຫ້ເນາະ, ເດ ມັນຈະມີຢູ່ໃນກຸ່ມຂ້ອຍເນາະ, ມັນຈະມີໂຄດຢູ່ນີ້ເດ ເດ. ເຮົາກົດເຂົ້າໄປແລ້ວກໍກົດຈຶ່ງຄັດລອກ ຄັດລອກໄວ້ ແລ້ວກະກັບໄປທີ່ບ່ອນເມື່ອກີ້ເນາະ, ບ່ອນໂຄດ ແລ້ວກໍເຂົ້າໄປ ແລ້ວກໍກົດວາງໃສ່ເດ ຮຽບຮ້ອຍ. ກົດເຂົ້າໄປບາດນີ້ ລະມັນກໍຈະເດ້ງມາວ່າໄດ້ເນາະ, ແຕ່ຂອງອ້າຍມັນໄດ້ແລ້ວ ມັນເລີຍເດ້ງວ່າຈັ່ງຊີ້ເນາະ. ຈົບກັນໄປແລ້ວເນາະ ສຳລັບການສອນໃສ່ໂຄດເນາະ. ທີ່ຈິງກໍໜ້າຈະມີຫຼາຍຄົນຮູ້ແລ້ວແຫຼະ, ແຕ່ວ່າຂ້ອຍຕັ້ງທຳທ່າມາເຮັດຊື່ໆ, ເຂົາຮູ້ແລ້ວກໍຍັງເຮັດ ເຫັນວ່າກຽນຫຼິ້ນນະ. ກໍຄົງຕ້ອງລາກັນໄປກ່ອນເດີ ບາຍບາຍ ກົດໄລກົດແຊ.